ນ້ອງນັ່ງກັບລູກທາງຫຼັງເດີ ໃຫ້ຄວາມອົບອຸ່ນກັບລູກ. ຂອບໃຈແມ່ແດ່ ໃຈເດີແມ່ ເນາະ ແມ່ດາວອນ ແມ່ເຈ້ບອນ ແມ່ດາວອນ ແມ່ ດາວອນ ດາວອນ ສີຫາລາດ ສີຫາລາດ ສີຫາລາດ. ຈັ່ງຊັ້ນລະພີ່ນ້ອງເນາະ ຖືວ່າຮອດມື້ຮອດຕົ້ນຮອດໂຕຂອງອັນເດັກນ້ອຍແລ້ວ ຂອບບຸນຂອບຄຸນນຳແມ່ທີ່ໃຫ້ລູກໄດ້ເປັນສະພານເນາະ. ໄປ ກຽມບາດນີ້ ຜູ້ໃດມັກໂຕໃດລະເລືອກຊື້ເດີ. ອັນນີ້ເອົາເລີຍໜຶ່ງຊຸດ. ອັນນີ້ລູກເອົາບໍ່? ໂອ້ ອັນນີ້ອາຍົງພໍດີເນາະ. ເອີເນາະ ນີ້ອາຍົງ. ມື້ຮອດນີ້ກໍຊິແມ່ນເອື້ອຍກຽມຖົງຢາງເດີ ສາມຖົງເດີ ໃສ່ເປັນຊຸດໃຜຊຸດມັນເລີຍ. ໂອ້ ຈອມຢາກໄດ້ໂຕນີ້ນະລູກ ນີ້ກໍງາມຢູ່ເດ້ນີ້. ຊ່ວຍກັນມານີ້ ຂີ່ຂຶ້ນລົດເລີຍ. ເຕົ້ານ້ອຍ ອັນນີ້ນະ ນີ້ເອື້ອຍເອົາຜູ້ໃຫຍ່ນີ້ ເອົາ 2 ໂລນີ້ ນີ້. ເອີ ດີໃຈບໍ່? ສະບາຍດີ ດີໃຈບໍ່? ເອົາ ເຮັດສະໄດ ເຮັດສະໄດ ເຮັດແມ່ນ້ອງເຮັດ. ໂອ້ຍ ໂອ້ ເດັກນ້ອຍຢ່າສູ່ພາກັນໄປໂລດໄປລອງເດີ ໄປໃສກໍຂຶ້ນຮອດບ້ານຂຶ້ນຮອດເມືອງ ມາຫາບ້ານຫາເມືອງຄືເກົ່າເດີ. ອັນນີ້ຂີ້ດິນຂີ້ດອນນີ້ ມາແຕ່ນ້ຳສິງນ້ຳລອບພຸ້ນແຫຼະນີ້ນະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີ ພາບບັນຍາກາດໃນຍາມເຊົ້າເນາະພີ່ນ້ອງເນາະ. ຫຼັງຈາກມື້ຕໍ່ມາພີ່ນ້ອງເອີຍ ມື້ຄືນນີ້ກະພໍ່ຄຳນ້ອຍມານັ້ນເນາະ. ຜູ້ລູກໄດ້ຍິນບໍ່? ຍິນແຫຼະ ໄດ້ຍິນບໍ່? ລູກໄດ້ຍິນນີ້ ເຮັດຈັ່ງໃດ? ລູກຄືບໍ່ນອນ ຕອນເດິກ ໄຂປະຕູມະລຶງຕຶງຕັງພີ່ນ້ອງເອີຍເນາະ. ບ່າວບຸນນຳກະນອນກັບອັນນ້ອງໄຊເຈົ້າຂອງເຮືອນຢູ່ທີ່ນີ້ ສ່ວນລີ ຈອມໃຈ ແລ້ວກະລູກຍົງນອນຢູ່ນີ້. ຮັດໂທ້ໆ ພີ່ນ້ອງເອີຍ ບ່າວຄຳນ້ອຍອາລະວາດເນາະ. ແທນທີ່ວ່າຊິເອົາເມືອນຳ ມື້ນີ້ຄືຊິບໍ່ເກີດລະ ປານນີ້ບໍ່ເຫັນ ໝາທີ່ວ່າມັດໄວ້ນີ້ກະບໍ່ເຫັນແລ້ວພີ່ນ້ອງເອີຍເນາະ. ມື້ຄືນນີ້ນັ້ນບໍ່ຈັກເຄາະປະຕູ ບໍ່ຈັກ ໂອ້ຍ ຄິດຢ້ານວ່າຊິເອົາໝາກຫີນມາທັບລົດກະປານນັ້ນ ກະບໍ່ເປັນຫຍັງດອກ ກະປອດໄພ. ໄດ້ຍິນບໍ່ມື້ຄືນນີ້ນະ? ຍິນອ້າຍ. ນັ້ນບໍ່? ເຂົາເຮັດຈັ່ງໃດ? ເຂົາເຄາະຕູ ຕຶງຕັງ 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 ແລ້ວກະ ເຄາະຕູຕຶງຕັງ ຕຶງຕັງ ຕຶງຕັງ ແລ້ວກໍເອົາໝານີ້ກໍໜ້າຈະເອົາເມືອແລ້ວເນາະ. ແມ່ນ ຖືວ່າບໍ່ເກີດພີ່ນ້ອງ ວ່າຊິເອົາເມືອຢາມບ້ານ ບໍ່ເກີດແລ້ວ ຄັນເປັນແນວນີ້. ໄປ ໄປ ເອີ້ນລູກມາກິນເຂົ້າບັດນີ້. ພໍດີມີສ່ຽວເນາະພີ່ນ້ອງເນາະ ຂ້າງໆນີ້ເພິ່ນໃຫ້ໄປກິນເຂົ້ານຳ. ໄປສ່ຽວ. ນີ້ ໂອ້ ເຮັດຫຍັງກິນມື້ນີ້? ກິນງົວ. ເພາະວ່າກ່ອນຊິກັບບ້ານກັນເນາະພີ່ນ້ອງເນາະ ນະ ກ່ອນຊິກັບບ້ານກັນ ແລ້ວກໍກິນເຂົ້າກິນນ້ຳ ແລ້ວກໍກຽມກັບບ້ານກັນ. ອັນນີ້ກໍເປັນອີກຈັ່ງຊີ້ແຫຼະພີ່ນ້ອງເອີຍ. ໄປໃສກໍມີແຕ່ຄົນຊ່ວຍເຫຼືອພີ່ນ້ອງເອີຍເນາະ. ກໍດີອົກດີໃຈທີ່ໝູ່ຄູ່ ແລ້ວກໍທຸກຄົນ. ໂອ້ ພີ່ນ້ອງເອີຍ ຢູ່ບ້ານນີ້ກໍຖືວ່າເຕັມເລີຍ. ມາລູກມາ ມາລູກມາ ມາກິນເຂົ້າໄປ ມາ ມາໃຫ້ພໍ່ໄປ. ມາກິນເຂົ້າ ກິນເຂົ້າແລ້ວກໍກັບບ້ານກັນ ແລ້ວກໍໄປຊື້ເຄື່ອງ ຖືວ່າມີທາງຍ່າແມ່ດາວອນ ສີຫາລາດເນາະ ເພິ່ນສົ່ງເງິນມາຈຳນວນ 1 ລ້ານກີບເນາະ ເພື່ອມາຊື້ເສື້ອຜ້າໃຫ້ລູກໆ. ມື້ວານນີ້ອອກມາກໍມີຊາວບ້ານເພິ່ນເອົາເຄື່ອງມາແຈກກ່ອນພີ່ນ້ອງເນາະ ຊົ່ວຄາວກ່ອນ. ອອກໄປນີ້ອອກຮອດຕະຫຼາດໃຫຍ່ ເຮົາກໍຈະໄດ້ໄປແວ່ຊື້ເຄື່ອງ ເພາະວ່າຄັນຊິໄປມື້ວານນີ້ກໍສ່ຳໄກພີ່ນ້ອງເອີຍ. ໄປລູກ ເຂົ້າມາໃນພີ້. ໂດຍ ໂດຍລູກ ເຂົ້າມາໃນ ມາກິນເຂົ້າເລີຍ. ໂອ້ ພີ່ນ້ອງເອີຍ ພຽງພີ້ ມາລີ ມາ ແຮມໄຊ ເອີ ເບີມາ ແຮມໄຊ ເບີມາ ໄປ ມາ ມາ ເຂົ້າມາ ເຂົ້າມາ ກິນເຂົ້າແລ້ວກໍກັບບ້ານກັນ. ນີ້ແຫຼະພີ່ນ້ອງເອີຍ. ໂອ້ ວ່າຊິໄດ້ພໍກັບກໍບໍ່ໄດ້ກັບຊ້ຳເນາະ ພໍ່ຄຳນ້ອຍນະເນາະ. ໄປ ເຂົ້າໄປລ້າງມືລູກ ມາ ເຂົ້າມາ. ຈອມໃຈກໍຍັງເຈັບຕີນເນາະພີ່ນ້ອງເນາະນີ້. ກໍຖືວ່າຊາວບ້ານເພິ່ນເອົາເກີບເອົາຫຍັງມາໃຫ້. ລູກຈອມກໍຍັງເຈັບຕີນຢູ່. ເອີ ເກີບງາມເດ້. ໄປລູກ ໄປ ເຂົ້າໄປນະລູກ ໄປ ເຂົ້າໄປລ້າງມື ໄປ ໄປເລີຍ ໄປເລີຍ ໄປລ້າງມື. ເອີ ໄປລ້າງມືກິນເຂົ້າແລ້ວກໍກັບບ້ານກັນ. ລ້າງມື ນີ້ ຜ້າເຊັດ ເຊັດນັ້ນເດີ ເຊັດມືກ່ອນລູກ. ແມ່ສ່ຽວເດ້. ໂອ້ ມື້ວານນີ້ກໍແມ່ສ່ຽວໄດ້ຊັກເຄື່ອງໃຫ້ພີ່ນ້ອງເອີຍ. ມາສອງມື້ບໍ່ມີເຄື່ອງນຸ່ງ ໃຫ້ແມ່ສ່ຽວຊັກໃຫ້. ໄປ ເຊັດມື ກິນເຂົ້າກິນນ້ຳກັນ. ໄປລູກ ນັ່ງເລີຍ. ນັ່ງໃສກໍໄດ້. ໂອ້ ພີ່ນ້ອງເອີຍ ປາດໂທ້ ມີຕົ້ມຊີ້ນງົວເນາະ ແລ້ວກະອັນນີ້ແມ່ນຈືນແມງຈັກຈັ່ນບໍເນາະ? ແມງໄມ້. ປາດ ແມງໄມ້ພີ່ນ້ອງເອີຍ. ໂອ້ ຫຼາຍເນາະພີ່ນະເນາະ. ສະບາຍດີຕອນເຊົ້າເດີແມ່ສ່ຽວເດີ. ອັນນີ້ລະມືຊັກເຄື່ອງໃຫ້ມື້ວານນີ້ພີ່ນ້ອງເອີຍ. ຊັກບໍ່ເປັນນີ້ເນາະ ມັນໃຊ້ເຄື່ອງອໍໂຕ້ເນາະ ເຄື່ອງຈັກອັນແບບປັ່ນອໍໂຕ້ເລີຍ ຊັກບໍ່ເປັນ. ມາກິນເລີຍລູກ ກິນເລີຍ ກິນເລີຍ. ກິນແລ້ວກໍເມືອປະອີ່ພໍ່. ໂອກາດໜ້າລະມາຫຼິ້ນ ປີໜ້າເບິ່ງ ບາງເທື່ອຊິມາຫຼິ້ນອັນບຸນເກຣີນຳ. ເຂດແຖວເຮົານີ້ເຂົາເຈົ້າອັນນັ້ນເດ້ເນາະ. ຈັ່ງຊັ້ນລະພີ່ນ້ອງ ຂໍອະນຸຍາດກິນເຂົ້າກິນນ້ຳກ່ອນເນາະ ກ່ອນກັບບ້ານກັນພີ່ນ້ອງເອີຍ. ໂອ້ ຂອບໃຈເດີສ່ຽວເດີ ຂອບໃຈຫຼາຍ. ເດີແມ່ສ່ຽວເດີ ຂອບໃຈຫຼາຍ. ກັບກ່ອນ ກໍຖືວ່າເມື່ອກີ້ກະວ່າລົມເລື່ອງອັນບ່າວຊົງພີ່ນ້ອງເອີຍ ກະປະສານຫາທາງເມືອງລະ ທາງເມືອງເພິ່ນກະໃຫ້ທິດຊີ້ນຳວ່າ ປະສານຫາທາງບ້ານເນາະ ບ້ານລະກໍເຮັດໃບສະເໜີມາຫາເມືອງເນາະ ແລ້ວເຈົ້າເມືອງເພິ່ນກໍຊິເຊັນອະນຸມັດ ລະກະໃຫ້ຍົກຍ້າຍໄປເນາະ ເອົາເປັນການຍົກຍ້າຍແບບອັນຖືກຕ້ອງຕາມກົດໝາຍພີ່ນ້ອງເອີຍເນາະ. ເດີສ່ຽວເດີ. ໂອກາດໜ້າເຈີກັນໃໝ່ເນາະ ສ່ຽວເນາະ. ເດີ ຍົງເດີ. ໂດຍ ໂດຍ ໄປລູກ ກຽມຂົນເຄື່ອງຂຶ້ນລົດເດີ ນ້ອງໄຊເດີ. ກັບກ່ອນເດີ. ສາວລີ ສາວລີໄປນັ້ນຕິ. ເດີ ຕາຍເອີຍ ເວດກັນ ເຂົ້າໄປຍຳ ເອື້ອຍ ໂດຍ ໂດຍ. ໂອ້ກີ ໂດຍ ໂດຍ ເຂົ້າໄປຍຳ. ອັນນີ້ເປັນຜັກສາວ ແລ້ວກໍມີກະຮອກ. ໄປລີ ກຽມເຄື່ອງກັບບ້ານກັນບາດນີ້. ຂອບອົກຂອບໃຈສະຖານທີ່ພັກພາອາໄສ ແລ້ວກໍການຕ້ອນຮັບທຸກຢ່າງເນາະ. ໄປ ເຮົາກໍຊິກຽມເຄື່ອງກັບກັນພີ່ນ້ອງເອີຍ. ໂອເຄ ເດີນທາງຂຶ້ນລົດເລີຍ. ໂອ້ ດົນເຫຼືອເກີນທີ່ວ່າບໍ່ໄດ້ຂຶ້ນລົດເນາະລູກເນາະ. ໄປລູກ ອັນລີ ກະເປ້ເນາະ ເອົາໄວ້ທາງຫຼັງກໍໄດ້. ອ້າຍກໍເອົາໄວ້ທາງຫຼັງ. ນ້ອງນັ່ງກັບລູກທາງຫຼັງເດີ. ໃຫ້ຄວາມອົບອຸ່ນກັບລູກ. ພີ່ນ້ອງເອີຍເນາະ ຜົນສຳເລັດຄັ້ງນີ້ກໍຄືວ່າຂອບອົກຂອບໃຈທາງອ້າຍທາງພີ່ເຮົາເນາະ ແລ້ວກໍທາງທີມງານບ້ານນາແວ່ນເຮົາພີ່ນ້ອງເອີຍ ທີ່ຮ່ວມດ້ວຍຊ່ວຍກັນ ພາກັນຊ່ວຍເຫຼືອໃນການລະດົມໃຫ້ເຂົາເຈົ້າຢູ່ເປັນຈຸດຄົງທີ່. ນັ້ນໆເດີອ້າຍເດີ. ກັບກ່ອນ. ຈັ່ງຊັ້ນລະພີ່ນ້ອງເອີຍ ເດີນທາງພົບກັນຕອນຕໍ່ໄປເນາະ ເພາະຈະໄດ້ໄປແວ່ຊື້ເຄື່ອງຊື້ຫຍັງໃຫ້ທາງລູກໆເຮົາເນາະ. ພີ່ນ້ອງເອີຍເນາະ ແລ້ວເຮົາກໍໄດ້ເດີນທາງອອກຈາກບ້ານນາແວ່ນ ນັ້ນນີ້ແຫຼະພີ່ນ້ອງເອີຍ ບ້ານນາແວ່ນເນາະ. ກໍຖືວ່າເປັນໂອກາດດີທີ່ວ່າມື້ມາຝົນຕົກເນາະລີເນາະ ມື້ມາໄປຮອດແລ້ວແມ່ນຝົນຕົກແຮງ. ຫຼັງຈາກນັ້ນກໍເຮົາອອກມາແລ້ວກໍມັນທຸກຢ່າງກໍປົກກະຕິດີເນາະ. ນີ້ລູກໆທັງສອງທັງສາມມາກັນ ເຢ້ ພີ່ນ້ອງເອີຍເນາະ. ຂໍໃຫ້ຍາສົມມີມານຳກັນແບບນີ້ອີກເດີລູກເອີຍ ຢູ່ນຳພໍ່ນຳແມ່ບາດນີ້ນະ. ເອີຍ ຊີ້ລະພີ່ນ້ອງ. ໂອ້ ຄັນຝົນຕົກຮ່ຳນີ້ຍາກເດ້ ກັບບໍ່ໄດ້ເດ້ນີ້ພີ່ນ້ອງເອີຍເນາະ. ເປັນແຕ່ໂອກາດດີທີ່ວ່າຝົນເຊົາແລ້ວເນາະ ແລ້ວກໍຂີ້ຝຸ່ນກໍບໍ່ມີເນາະນ້ອງເນາະ ຝົນໃສ່ເນາະນີ້ເນາະ. ມື້ເຮົາໄປຫັ້ນ ມື້ນັ້ນນະພີ່ນ້ອງເອີຍ ຝົນໜັກຂະໜາດເລີຍ. ເອີຍ ນີ້ບ້ານນາແວ່ນນະພີ່ນ້ອງເອີຍນີ້. ຈັ່ງຊັ້ນລະພີ່ນ້ອງເນາະ ພົບກັນແຕ່ລະໄລຍະທ່ານຜູ້ຊົມເອີຍ. ຖືວ່າການເດີນທາງຂອງພວກເຮົາກໍມາຮອດບ້ານ ບ້ານຫຍັງນ້ອງ ອັນນີ້ນະ? ບ້ານສະອາດ ບ້ານໂພນສະອາດ. ເຢ້ ແນ່ພີ່ນ້ອງ ລູກຫຼັບ ລູກຫຼັບມາເລີຍ. ຫຼັບມາເລີຍເນີ. ບັດນີ້ໄປນຸ່ງເຄື່ອງງາມ. ພີ່ນ້ອງເອີຍເນາະ ແລ້ວກໍອັນນີ້ຄືເງິນທີ່ທາງຍ່າແມ່ດາວອນ ສີຫະລາດເຮົາເນາະ ໄດ້ມອບໃຫ້ບ່າວບຸນນຳ ເພື່ອຊື້ເຄື່ອງໃຫ້ພີ່ນ້ອງເຜົ່າຕົງເຫຼືອງເນາະ ຈຳນວນ 1 ລ້ານກີບ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນນຳອີ່ແມ່ຫຼາຍໆເດີເນາະ ທີ່ສົ່ງເງິນສົ່ງຄຳມາ ພີ່ນ້ອງເອີຍເນາະ. ເພາະວ່າມື້ກີ້ນະແວ່ຊື້ ອັນຫຍັງເກາະ ຊື້ນ້ຳຊື້ໃນຊື້ຫຍັງກິນຢູ່ກາງທາງ 100,000 ພີ່ນ້ອງເນາະ ຈະຍັງເຫຼືອຢູ່ 900,000 ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອເຄພີ່ນ້ອງເນາະ ຈຳນວນ 1 ລ້ານກີບເນາະ ຄືວ່າຕອນນີ້ກະເຫຼືອຢູ່ 900,000 ເນາະ ຈັ່ງໃດກະເປັນ ຖືວ່າຊື້ໃຫ້ລູກໃຫ້ເຕົ້າເພິ່ນກິນພີ່ນ້ອງ ພາກັນຢາກກິນເຂົ້າໜົມແດ່ ກິນນ້ຳແດ່ ເອົານ້ອງ ມອບໃຫ້ນ້ອງເລີຍເດີ ໄປເຮົາ ອ້າຍຊິພາເຂົາໄປຊື້ເຄື່ອງຢູ່ໃນເດີ ເລືອກເອົາໂຕໃດງາມແລ້ວກໍໃຫ້ລູກເນາະ ຈັບເອົາ ຂອບໃຈອີ່ແມ່ແດ່ ໃຈເດີອີ່ແມ່ ເນາະ ແມ່ດາວອນ ແມ່ເຈ້ບອນ ແມ່ດາວອນ ແມ່ ດາວອນ ດາວອນ ສີຫາລາດ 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 ຈັ່ງຊັ້ນລະພີ່ນ້ອງເນາະ ຖືວ່າຮອດມື້ຮອດຕົ້ນຮອດໂຕຂອງເດັກນ້ອຍແລ້ວ ຂອບບຸນຂອບຄຸນນຳແມ່ທີ່ໃຫ້ລູກໄດ້ເປັນສະພານເນາະ ໄປ ກຽມບາດນີ້ ຜູ້ໃດມັກໂຕໃດລະເລືອກຊື້ເດີ ຊື້ເຄື່ອງໝົດແລ້ວ ຄັນວ່າເຫຼືອແລ້ວ ຢາກຊື້ຫຍັງກໍຊື້ເລີຍເດີ ມອບໃຫ້ນ້ອງເລີຍເດີ ລີເດີ ພີ່ນ້ອງເອີຍເນາະ ໄປ ອັນນີ້ເຂົ້າໄປຊື້ກັນເລີຍ ນີ້ແຫຼະພີ່ນ້ອງ ມາຮອດມາເຖິງກັນແລ້ວ ໄປຊອກຊື້ເຄື່ອງກ່ອນ ຢູ່ໃສເນາະ ມີເຄື່ອງນຸ່ງນີ້ ເຫັນຢູ່ຝັ່ງນັ້ນພີ່ນ້ອງເອີຍ ໂດຍສະເພາະເນັ້ນເຄື່ອງນຸ່ງກ່ອນ ລົດນະລູກ ອັນນີ້ມີບໍ່ລູກ? ອັນນີ້ກໍຄືວ່າມີເນາະ ເບິ່ງ ມີກໍ ນີ້ ໂອ້ ເສື້ອຕົວນ້ອຍພໍດີເນາະ ເບິ່ງ ດຽວໆໆ ເບິ່ງ ອີ່ພໍ່ຖອຍລົດກ່ອນ ນີ້ໆ ພີ່ນ້ອງ ເດີ ເດີ ພີ່ນ້ອງເອີຍ ຈັ່ງຊັ້ນແລ້ວເນາະ ເບິ່ງຖອຍລົດໜຶ່ງກ່ອນເນາະ ພີ່ນ້ອງເນາະ ພີ່ນ້ອງເອີຍ ໄດ້ລະ ເຮົາກໍຖອຍລົດໄດ້ລະ ໄປເດີລູກເດີ ເອົາລົງມາເລີຍລູກ ຢາກໄດ້ເກີບ ຢາກໄດ້ຫຍັງກໍເລືອກເອົາເລີຍເດີ ບໍ່ມີເກີບ ໄປເລືອກເອົາລູກ ລົງມາ ເອົາລົງມາເລີຍລູກ ໂອເຄ ລົງມາເລີຍ ນີ້ເກີບກໍບໍ່ມີ ໄປ ເຂົ້າໄປນັ້ນເລີຍລູກ ເຂົ້າໄປ ໂອ້ ເກີບກໍມີລູກ ໄປ ເຂົ້າໄປ ນີ້ ເຂົ້າໄປເລືອກເອົາເລີຍ ເຫັນແລ້ວ ຕົວນ້ອຍນີ້ ຄືຊິແມ່ນຢາກໄດ້ຕົວນັ້ນແຫຼະ ເອົາ ຕົວນ້ອຍລູກ ເລືອກເອົາ ສະບາຍດີແມ່ຄ້າ ແມ່ຄ້າໄປໃສນໍ ເລືອກເອົາລູກ ລູກຢາກໄດ້ຕົວນີ້ເນີ ເບິ່ງ ນ້ອຍໆ ເລີຍພໍດີ ເບິ່ງ ກະຊິພໍດີບໍ່ລູກ? ນ້ອຍ ອັນມີຊົງພ້ອມບໍ່ນີ້? ໂອ້ ມີພ້ອມ ອັນນີ້ເອົາເລີຍໜຶ່ງຊຸດ ອັນນີ້ລູກເອົາບໍ່ລູກ? ໂອ້ ອັນນີ້ອາຍົງພໍດີເນາະ ນີ້ອາຍົງ ອາຍົງເອົາໂຕນີ້ເອົາບໍ່ລູກ ຫຼືວ່າລູກເລືອກໂຕໃດ? ເອົາໄປເລີຍລູກ ເອົາຈັກຊຸດ ເອົາສອງຊຸດບໍ່? ເອົາສອງຊຸດເລີຍ ເຕົ້ານ້ອຍເອົາ ອັນນີ້ເປັນຊຸດນ້ອຍ ຫຼືຊຸດໃຫຍ່ນີ້ນະ? ຊຸດນ້ອຍເນາະ ໄດ້ຢູ່ ນີ້ ລູກເອົາສອງຊຸດນີ້ ຂອງລູກເດີ ອັນຈອມລູກ ອັນລູກເອົາບໍ່ໂຕນີ້ນະ? ບໍ່ເອົາ ລູກເລືອກເອົາເລີຍລູກນະ ນີ້ ໂອ້ ງາມລູກ ລູກຈ້ະ ງາມ ຄືຈອມບໍ່ນີ້? ເລືອກໂຕນັ້ນ ເອົາ ເລືອກເອົາ ໂອ້ ໂຕນີ້ ໂອ້ ງາມ ເອົາສອງອັນເລີຍ ເອົາເບິ່ງກັບໂຕນີ້ໄດ້ລະ ຍັງໂຕນີ້ບາດນີ້ ໂອ້ ອັນນັ້ນເຫ່ຍນ້ອງ ຈອມລູກ ເອົາສອງອັນເນາະ ອັນນັ້ນໂຕສີເຫຼືອງ ອັນນີ້ໂຕສີນີ້ເນາະ ອັນນີ້ໂຕຫ້ອຍນ້ອງ ໃຫ້ເພິ່ນຈັດການໃຫ້ ມາ ເອົາເກີບນຳບາດນີ້ເນາະ ອັນເຕົ້ານ້ອຍລູກມັກລະບໍ່ອັນນັ້ນນະ? ນະ ລູກມັກລະ ຮະ? ລູກເອົາຕື່ມ ໄປເອົາເກີບບາດນີ້ ເບິ່ງຊຸດກໍໜ້າຈະພໍດີແລ້ວພີ່ນ້ອງເອີຍ ໄປເລືອກເກີບບາດນີ້ ໄປລູກ ໄປ ມານີ້ ເອົາຍ່າງເຂົ້າໄປລູກ ປົດກ່ອນ ປົດກ່ອນລູກ ປົດເກີບ ປົດເກີບ ມາລີ ນ້ອງໄປເລືອກເອົາໃຫ້ລູກດູ ຈະເອົາໂຕໃດ? ຫາເລືອກເລີຍລູກ ບໍ່ ເຮົາກອງໄວ້ໃສວະ ອັນນີ້ນະເນາະ. ງາມບໍ່ລູກ? ເລືອກ ນີ້ເພິ່ນອັນໃຫ້ຢູ່ໜ້າແວ່ນພີ່ນ້ອງເອີຍ ຍັງບໍ່ຕິນ້ອງ ເອົາລົດຕື່ມໜ້ອຍໜຶ່ງກ່ອນບໍ່? ເລືອກເອົາ ເອົາຜູ້ລະອັນ ຜູ້ລະອັນເລີຍ. ອາຍົງ ອາຍົງລູກ ພໍດີບໍ່? ໂອ້ ພໍ ອັນນັ້ນເອີຍ ນັ້ນຫັ້ນ ອັນກໍຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ເອົາ ຊາຍກໍຄືອັນຕົວນີ້ນີ້. ຕົວລະຖືນີ້ແມ່ນບໍ່? ອັນນັ້ນເປັນຂອງຜູ້ຍິງນີ້ ຕົວນີ້ນີ້. ລູກເລືອກເອົາເລີຍ ນີ້ພີ່ນ້ອງເນາະ. ໂອ້ຍ ດີໃຈ ຂອບຄຸນ ຂອບຄຸນທາງແມ່ດາວອນ ສີຫາລາດເຮົາເນາະ ທີ່ໄດ້ອຸປະຖຳຄ້ຳຊູຈຳນວນ 1 ລ້ານກີບເນາະ ໃຫ້ລູກໆທີ່ວ່າໄດ້ຫຼຸດພົ້ນອອກຈາກປ່າ. ຂໍໃຫ້ຢ່າໄປໃສເດີລູກບັດນີ້. ເຕົ້າລູກ ລູກຈະເອົາອັນຕົວນີ້ເລີຍ ຫຼືວ່າເອົາ ຫຼືວ່າເລືອກຕື່ມ? ຈອມລູກ ລູກມັກຕົວໃດ ລູກເລືອກເອົາເດີລູກ. ຕາມໃຈຜູ້ມັກເດ້ ເລືອກເອົາລູກ. ໃຫ້ແມ່ເພິ່ນເລືອກໃຫ້ຕອນນີ້ເນາະ ເພາະວ່າເງິນເຮົາມອບໃຫ້ທາງແມ່ເພິ່ນໝົດແລ້ວ. ລອງເບິ່ງລູກ ນີ້ລະໄດ້ຄູ່ນັ້ນ ມັນຊິລອງ ເມື່ອຮອດນີ້ກໍຊິແມ່ນ ເອື້ອຍກຽມຖົງຢາງເດີ ສາມຖົງເດີ ໃສ່ເປັນຊຸດໃຜຊຸດມັນເລີຍ. ໂອ້ ຈອມຢາກໄດ້ຕົວນີ້ນະລູກ ນີ້ກໍງາມຢູ່ເດ້ນີ້. ໂອ້ ງາມຮ້າຍນີ້ ງາມແລ້ວເນາະລູກເນາະ. ມັກແລ້ວບໍ່ລູກ? ເລືອກເອົາກ່ອນ. ໂອ້ ຕອນນ້ອຍມີເຄື່ອງນຸ່ງລະບາດນີ້. ແລ້ວຈອມລູກມັກຕົວນີ້ແລ້ວແມ່ນບໍ່? ໂອເຄ ໄປເຊັກບິນເລີຍບາດນີ້. ເຈົ້າຂອງຮ້ານ ໃສ່ເປັນຖົງ ສາມຖົງເລີຍ ແຕ່ລະຄົນ. ເຕົ້າເດ້ ເຕົ້າກໍມັກຕົວນີ້ແລ້ວເນີ. ໂອເຄ ຍົງໄດ້ລູກ. ໂອເຄ ນີ້ ເອົາໃສ່ຖົງ ໄປນີ້ພໍ່ພາອາບນ້ຳ ອາບນ້ຳແລ້ວກໍນຸ່ງຂອງໃຜຂອງມັນ ແລ້ວກໍ ອັນນີ້ຂອງອາຍົງ ມາລູກ. ຂຽນບິນບໍ່? ຂຽນບິນເລີຍກໍໄດ້. ໃສ່ເຂົ້າຖົງໃຜຖົງມັນເລີຍ. ເອົາລະ. ຕອນນີ້ເຮົາອັນນັ້ນເນາະລູກເນາະ ເຮົາໄປຮອດພຸ້ນອາບນ້ຳແລ້ວຈຶ່ງນຸ່ງເອົາຕົວໃໝ່ເລີຍເນາະ. ປ່ຽນແປງເລີຍເຮົາບາດນີ້. ງາມບໍ່? ພໍດີເລີຍ ຕອນນ້ອຍມີເຄື່ອງນຸ່ງລະ. ປະອັກແຈະມາເປັນເດືອນກວ່າແລ້ວເນາະ. ຖ່າຍຄລິບນີ້ຈະໄດ້ຕັດໄດ້ແປງບັກຫຼາຍບ່ອນແຫຼະພີ່ນ້ອງເອີຍ. ເຫັນອັກແຈະຕະຫຼອດເລີຍ ກັບອັກເປກລື. ລວມກັນເລີຍບາດດຽວບໍ່? ເອົາເລີຍ ລວມກັນບາດດຽວເລີຍ. ແລ້ວແຕ່ວ່າແບ່ງເປັນລະຖົງເບິ່ງ. ເອົາໃສ່ ໃຫ້ເພິ່ນໃສ່ຖົງໄວ້ລູກເອີຍ. ໃສ່ເພິ່ນທຳງານໄວ້. ເອົາເກີບໄດ້ລູກ. ອັນນີ້ຂອງເຕົ້ານ້ອຍ. ເກີບໄດ້ ເອົາເກີບໃຫ້ເພິ່ນໄດ້ລູກ ເອົາເກີບໄປໃຫ້ເພິ່ນ. ຂອງຈອມໃຈບາດນີ້ນະ. ຈອມໃຈສັ່ງເລືອກຊຸດງາມເດ້ ຢ່າເຮັດເປື້ອນເດີລູກບາດນີ້ເດີ. ສະອາດສະອ້າງ ເຮືອນງາມກໍມີລະ ເຄື່ອງງາມກໍມີລະບາດນີ້. ໄປເບິ່ງເນາະພີ່ນ້ອງ. ໂອ້ ງາມ. ຄັນເຫຼືອລະໄປຊື້ໝາກໄມ້ໃຫ້ລູກເດ້ເນາະ. ລູກຢາກກິນໝາກໄມ້ບໍ່ລູກ? ໂອເຄ ຢາກກິນເນາະ. ບໍ່ໄດ້ກິນດົນລະ ໄປກິນແຕ່ໝາກຂໍຫຼາຍເນາະ. ກິນໝາກໄມ້ຢູ່ບ້ານກ່ອນບາດນີ້. ຖ້າເບິ່ງບິນກ່ອນເນາະພີ່ນ້ອງເນາະ. ເຮີ ສາວລີຫັ້ນກໍໄດ້. ເບິ່ງ ດຽວເນາະ ດຽວເນາະ. ຢູ່ນີ້ກໍໄດ້ລະພີ່ນ້ອງເອີຍ. ໂອ້ ດີໃຈລູກເອີຍ ໄດ້ເຄື່ອງງາມລະ. ເພິ່ນກຳລັງໄລ່ບິນຢູ່ເນາະ ວ່າຊິອອກເທົ່າໃດພີ່ນ້ອງເອີຍ. ໂອ້ ນ້ອຍໂພດເນາະນີ້ເນາະ ສະບຸນລອດເນາະ. ຖືກເທົ່າໃດອະ? 570,000. ໂອເຄ ເງິນຍັງເຫຼືອຢູ່ພີ່ນ້ອງເອີຍ. 570,000 ເນາະ. ເອົາເນາະ ເອົາໃບນັ້ນ ໃບນັ້ນໃຫ້ເພິ່ນ ເອົາໃບລະແສນໃຫ້ເພິ່ນ ໃບລະແສນເບິ່ງເດີ ໃຫ້ເພິ່ນ ໜຶ່ງ ເອື້ອຍ ໜຶ່ງ ສອງ ສາມ ສີ່ ຫ້າ ທອນ 30,000 ຍັງເຫຼືອເນາະ ເອົາໄປຊື້ໝາກໄມ້ໃຫ້ລູກເນາະ ຫຼືວ່ານ້ອງກະຢາກບໍ່? ຢາກແຫຼະ ໄປ ໄປຊື້ນຳກັນເນາະ. ຖືວ່າ ໂອ້ ພີ່ນ້ອງດີອົກດີໃຈເນາະ ພີ່ນ້ອງເນາະ ຖືວ່າສຸດຍອດລະບາດນີ້ ຖືກຢູ່ 570,000 ກີບເນາະ ສະແດງວ່າຍັງເຫຼືອຢູ່ ເພາະວ່າ 900,000 ເນາະ ຍັງເຫຼືອຢູ່ ຫ້າ ຫົກ ເຈັດ ແປດ ເກົ້າ ທີ່ເຫຼືອຢູ່ 470,000 ບໍ ແມ່ນແລ້ວເນາະ 470,000 ໂອ້ ບໍ່ແມ່ນພີ່ນ້ອງເອີຍ ບໍ່ແມ່ນລ້ານກີບເດ້ເນາະ. ລູກ ຢືນ ລຽນກັນມານີ້ ລຽນກັນ ເຕົ້ານ້ອຍລຸກຢູ່ພີ້ລູກ ອີຈະຖ່າຍຮູບໃຫ້ອັນແມ່ດາວອນເພິ່ນ ໃຫ້ເພິ່ນເບິ່ງ ລີເຂົ້າມານີ້ ໂອເຄ ນ້ອງ ອັນນີ້ເງິນທອນເພິ່ນ ອັນທອນແລ້ວ ອັນທອນ ທອນແລ້ວ ເອົາຫຼຸດໃຫ້ ເອົາ ພີ່ນ້ອງ ນີ້ແມ່ຄ້າເພິ່ນຫຼຸດໃຫ້ 20,000 ກີບ ລ່ຳໆລວຍໆເດີ ຊາວໃດຊາວເອົາບັດນີ້ນະ ແມ່ນ ເພິ່ນຫຼຸດໃຫ້ 20,000 ເບິ່ງບັດນີ້ ເບິ່ງກ້ອງອີ່ພໍ່ເດີ ນົບຂອບໃຈອີ່ແມ່ແດ່ ນົບລູກ ນົບລູກ ໝົດສຸຄົນ ໂຍງ ໂຍງ ໜຶ່ງ ສອງ ເອົາ ຕື່ມລູກ ນົບຄ້າງໄວ້ ໜຶ່ງ ສອງ ເບິ່ງອີ່ພໍ່ເດີ ລີຄືກັນ ລີກໍນົບໄວ້ປາ ໂອເຄ ຂອບໃຈເນາະ ໄປບັດນີ້ ເຮົາໄປຊື້ ໂດຍ ເຊັ່ນກັນ ໄປຊື້ໝາກໄມ້ບາດນີ້ເນາະ ໄປຊື້ໝາກໄມ້ລູກ ເຮັດ ຂຶ້ນລົດເລີຍ ຂຶ້ນລົດເນາະ ນີ້ພີ່ນ້ອງເອີຍ ໄປຊື້ໝາກໄມ້ກັນບາດນີ້ ໄດ້ໝົດແລ້ວ ເອົາລູກ ຂຶ້ນມາເລີຍ ເຢ້ ເຢັນແມ່ນບໍ່ລູກ? ອາຍົງເອີຍເນາະ ໄປ ບາດນີ້ລິກລົດເພິ່ນກ່ອນເນາະ. ພີ່ນ້ອງ ຖືວ່າຕອນນີ້ກໍຖືວ່າເສັດພາລະກິດໄປແລ້ວເນາະ ອັນນີ້ຖືກ 570,000 ກີບ ພີ່ນ້ອງເອີຍເນາະ. ຕໍ່ໄປກໍໄດ້ຍິນເພິ່ນວ່າຢາກກິນອັນໝາກໄມ້ເນາະ ໄປຊື້ໝາກໄມ້ຕໍ່ ພີ່ນ້ອງເອີຍເນາະ. ໂອເຄ ຕອນນີ້ເຮົາກໍມາຮອດຕະຫຼາດແລ້ວ ໄປລູກ ໃຄ່ລົງນຳຫຼັງແມ່ລີເດີ ລົງນຳແມ່ລີເລີຍ ເຄື່ອງເອົາໄປເທິງນີ້ລູກ ເຄື່ອງເອົາໄປລົດນີ້ລູກ ຫຼືວ່າພວກລູກຢູ່ນີ້ຖ້າບໍ ໃຫ້ແມ່ໄປຊື້ຜູ້ດຽວ ຫຼືວ່າໄປເລືອກນຳກັນ ຜູ້ໃດກິນຫຍັງ ໄປລົງ ເອົາເຄື່ອງໄວ້ນີ້ລູກ ແລ້ວລົງໄປເລືອກນຳກັນເອົາ. ໄປ ໄປເລືອກເລີຍລູກ ໄປ. ຢາກໄດ້ໝາກອັນໃດ? ເອົາໂຕນີ້ນະ ໂຕນີ້ ແລ້ວກໍມັກໂຕໃດແດ່? ໝາກມ່ວງ ໂອເຄ ອັນເອົາໝາກອັນນີ້ໂລໜຶ່ງ ອັນນີ້ໂລໜຶ່ງ ແລ້ວກໍອັນນີ້ 2 ໂລເດີ ໝາກມ່ວງ 2 ໂລ. ໂດຍ ໂດຍ. ເກັບໃສ່ດອກ ຢາກໄດ້ໂຕໃດນະ? ເພິ່ນຢື້ບໍ່ໄດ້ໄກ່ເນາະ. ເອົາໝາກກ້ຽງເດ້ ເອົາໝາກກ້ຽງໂລໜຶ່ງເດ້ເດີ. ໂດຍ ໂດຍ ໃຫ້ລູກ ເອົາໂຕນັ້ນແດ່ເນາະ ຫວານດີເນາະ. ໂດຍ ໂດຍ ຈັກໜ້ອຍເພິ່ນຊິນັ້ນນະລູກ. ໝາກມ່ວງມັນໜ່ວຍນ້ອຍເນາະ ອັນນີ້ໜ່ວຍໃຫຍ່ນະລູກເນາະ. ຕອນນີ້ກຳລັງເລືອກກັນ. ເອົາກ້ຽງຊອງນະ ກ້ຽງນີ້ບໍ່? ເອົາກ້ຽງ ໂດຍ ເອົາໝາກກ້ຽງໂລໜຶ່ງ. ໂດຍ. ເອົາໝາກມ່ວງ ໝາກມ່ວງ 2 ໂລ. ເອົາໝາກມ່ວງອ້າຍຈະກິນນີ້. ບໍ່ ນີ້ລູກຢາກກິນ ຈອມຢາກກິນ. ລູກເບິ່ງກ້ອງເຮັດລູກ ລີ ລີ ຈອມ. ໂຫ ບາງທີນະ ໂຫອີກນະ ເຮົາບໍ່ທັນວ່າຫັ້ນຫຼອກ. ໝາກມ່ວງ ບໍ່ ບໍ່ເອົາ ມັນກ່ອນ ບໍ່ເອົາເທື່ອ ເພາະເພິ່ນບໍ່ເລືອກເອົາ ເພິ່ນເລືອກເອົາ. ອັນນີ້ 2 ໂລເດີ. ເອົາແຕ່ໂຕສຸກຕິ. ໂດຍ ບໍ່ ບໍ່ເອົາ. ມີ 2 ໂລປາຍ. ໂດຍ ໄລ່ເລີຍ ຖືກເງິນເທົ່າໃດ? ໂອ້ ຢູ່ບ້ານມີໝາກໄມ້ງາມເນາະ ຢູ່ປ່ານີ້ໝາກໄມ້ນີ້ບໍ່ງາມແມ່ນບໍ່? ໂດຍ. 235,000 ໂອເຄ ນ້ອງ 235,000 ດຽວອ້າຍຊິເລືອກໃຫ້ກ່ອນເນາະ. ອັນນີ້ມີໂລ. ໂດຍ ໜຶ່ງ ບໍ່ລະແສນໄປຊະໝົດເນາະ. ເດີ ມັນກໍໄດ້ເນາະ 235,000 ເນາະ. ຖອນມາ ໂອ້ ບໍ່ 200,000 250,000 ໂອເຄ. ອັນນີ້ມ້ຽນໄວ້ເລີຍເນາະ ມ້ຽນເອົາໄວ້ຊື້ຫວານຊື້ຢາ. ເຫຼືອແລ້ວເດີແມ່ເນາະ ເຫຼືອຢູ່ ຈະໃຫ້ເຂົາເຈົ້າເອົາໄວ້ຕິດຕົນຕິດໂຕ. ຂອບໃຈ. ນັ່ງເອົາໄວ້ພຸ້ນ. ອັນນີ້ຊ່ວຍກັນມານີ້ ຖືຂຶ້ນລົດເລີຍ. ເຕົ້ານ້ອຍ ອັນນີ້ນະ ນີ້ເອື້ອຍເອົາຜູ້ໃຫຍ່ນີ້ ເອົາ 2 ໂລນີ້ ນີ້ ອັນນີ້ສາວລີ ໄປ ໂດຍ ເຊັ່ນກັນ ໄປ ກັບບ້ານກັນບັດນີ້. ແມ່ນແຫຼະ ໄປນຳເອົາເດັກນ້ອຍສາມຄົນຢູ່ໜ້າແວ່ນ. ໂດຍ ໄດ້ມາລະ ໂດຍ. ບູ້ຍ ຍ່າງໄປນີ້ສອງມື້ຈຶ່ງຮອດ. ແມ່ນແຫຼະ ໂດຍ ເອົາໄວ້ນອກກໍໄດ້ ໄວ້ຫຼັງກໍໄດ້ລູກ. ເອົາໄວ້ນອກກໍໄດ້ແຫຼະ ເພາະມັນເຮົາຢູ່ໃນເຮົານັ່ງເນາະລູກເນາະ. ໂອ້ ໂດຍ ລູກ ມາເອົາເຈເລໄວ້ ເພິ່ນເອົາເຈເລໃຫ້ຕື່ມ. ໄປ ເອົານ້ຳຫວານ ນ້ຳຫວານລູກ ມາ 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 ມາເອົານ້ຳຫວານມາໜຶ່ງນະ. ຂອບໃຈເພິ່ນເດີ. ຂອບໃຈ ນົບສັ່ງ ຂອບໃຈເນາະ. ຂອບໃຈແມ່ຄ້າເດີ. ບໍ່ທ້າທາຍເອົາເດີ ແມັບໆ ຕິກໆ ບໍ່ທ້າທາຍຊ້ຳກໍຄວັກເອົາຕິກໆ. ໄປ ບາດນີ້ກັບ ໄປ ບາດນີ້ເດີ ກັບກ່ອນເດີ ຂອບໃຈຫຼາຍ ໂອ້ ຕິດຕາມເນາະ ການເຄື່ອນໄຫວຂອງບ່າວບຸນນຳເນາະ ຕິດຕາມຢູ່ ຂອບໃຈຫຼາຍ ໄດ້ກັບມາແລ້ວເດີ ໄດ້ກັບມາໝົດແລ້ວ ເດີ ກັບກ່ອນ ພີ່ນ້ອງເອີຍ ມາຊັ້ນລະພີ່ນ້ອງເອີຍເນາະ ແມ່ນນີ້ກ່ອນເດີ ແມ່ນນີ້ ແມ່ນນີ້ ໂອເຄ ໄປ ຂຶ້ນລົດ ເອົາ ຈັ່ງຊັ້ນລະພີ່ນ້ອງ ກັບບ້ານກັນເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມາຮອດຕອນນີ້ ບ່າວບຸນນຳຈະໃຫ້ທຸກຄົນໄດ້ເຫັນເສັ້ນທາງໃນການເດີນຂອງເດັກນ້ອຍ ແລ້ວກະທີ່ບ່າວບຸນນຳໄດ້ມາໃນມື້ນັ້ນເນາະ. ພີ່ນ້ອງເອີຍ ເມື່ອຍຊະເຫຼືອເກີນນີ້. ຈຸດໂຕນີ້ເປັນຈຸດເລີ່ມຕົ້ນທີ່ວ່າຢູ່ພູເຮືອນ ພູບ່ອນບ່າວນູນຢູ່ນະ ວ່າຊັ້ນໆເນາະ ພີ່ນ້ອງເນາະ. ແລ້ວກໍຂ້າມມາແນວນີ້ພີ່ນ້ອງເອີຍ ຂ້າມມາແນວນີ້ ຂ້າມມາແນວນີ້ ອັນນີ້ ແລ້ວກໍອັນນີ້ເປັນພູທີ່ບ່າວບຸນນຳໄດ້ ທີ່ວ່າມັນຈຸຂີ້ເຟືອ ຈຸກ້ອນເມກນະພີ່ນ້ອງເອີຍເນາະ. ຍ່າງໄປແລ້ວລົງພຸ້ນນະເປັນຫ້ວຍຊົງ ແລ້ວກໍພູໂຕນີ້ພີ່ນ້ອງເອີຍ ພູໂຕນີ້ຈະເປັນບ່ອນທີ່ບ່າວບຸນນຳວ່າແປ້ນຫັ້ນນະເນາະ. ແລ້ວນີ້ພີ່ນ້ອງເອີຍ ທີ່ບ່າວບຸນນຳມາສຸດນີ້ ພີ້ຢູ່ພູນີ້ພີ່ນ້ອງເອີຍ ທີ່ພວກເຮົາໄດ້ຂຶ້ນໆລົງໆນະພີ່ນ້ອງ ໄດ້ເຫັນບໍ່? ນີ້ແຫຼະ ພູທີ່ເຮົາຂຶ້ນໆໆໆມາແນວນີ້ ຕົກລົງເບື້ອງນັ້ນພີ່ນ້ອງເອີຍ. ໂອ້ ໂທ້ ພີ່ນ້ອງເອີຍເນາະ ການເດີນທາງ ສະແດງຕອນນີ້ຫຼັງຈາກເຮົາໄປພຸ້ນແລ້ວ ເຮົາກັບມາໂຄ້ງມາຮອດນີ້ພີ່ນ້ອງເອີຍເນາະ. ຄືຈັ່ງຊີ້ແຫຼະພີ່ນ້ອງ ການເດີນທາງ. ອໍ ໂທ້ ຜູ້ລູກກໍຍ່າງໄດ້ເສີຍເນາະລູກເນາະ ໄກບໍ່ໄກເນາະ? ບໍ່ໄກ ລູກກໍຍ່າງໄດ້. ໂອ້ ບໍ່ໄກ ລູກຍ່າງໄດ້ເນີ. ໂອ້ ຍອມເລີຍ ອີ່ພໍ່ນະຍອມ. ລູກຍ່າງໄວ. ໂອ້ ລູກຍ່າງໄວຊ້ຳ. ສາລີ ສາລີຍ່າງໄວບໍ່? ໄດ້ຊ່ຳນັ້ນແຫຼະ ແຕ່ກາຍເຮົາກໍຍ່າງໄວ ປີນີ້ເຮົາບໍ່ໄດ້ຍ່າງໄວ. ນີ້ພີ່ນ້ອງພຸ້ນ ມາແຕ່ພຸ້ນແຫຼະພີ່ນ້ອງເອີຍ ພຸ້ນ ໂຄ້ງມາພຸ້ນນະ ປູດ ດູໆ ຍອມເລີຍບ່າວບຸນນຳເນາະ. ຈັ່ງໃດເຮົາກໍຄິດຢາກໄດ້ທີວີພີ່ນ້ອງເອີຍ ຖ້າໄດ້ທີວີແລ້ວກໍເຄື່ອງປັ່ນໄຟເຮົາກໍມີແລ້ວເນາະ. ຢາກໄດ້ທີວີໃຫ້ເຂົາພີ່ນ້ອງເອີຍ ຄັນມີທີວີຄືໜ້າຈະຢູ່ຢູ່ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເນາະ ແລ້ວ ອັນນີ້ແມ່ນບ້ານຫຍັງລູກ? ບ້ານໂຕໃດອັນນີ້ນະ? ບ້ານຜູ້ລູກເອງຊິໂອ. ນີ້ພີ່ນ້ອງເອີຍເນາະ ເສັ້ນທາງຂຶ້ນຂອງເຂົາເຈົ້າ. ຕົ້ນໄຮຢູ່ໃສເບິ່ງ? ຕົ້ນໄຮຢູ່ຫັ້ນ ນີ້ ພຸ້ນ ອັນນີ້ທາງຂຶ້ນເນາະ. ໂອ້ ພີ່ນ້ອງ ລັດຟ້າລັດຝົນເລີຍ ລັດຟ້າລັດການເວລາ. ພໍຂີ່ໂອ່ງໄປພຸ້ນ ແລ້ວກໍໂຄ້ງເຂົ້າຄືເກົ່າພີ່ນ້ອງ. ແທ້ຈິງນີ້ຕັດຊື່ກັນເດ້ ໜ່ວຍພູນີ້ເນາະ. ໄປ ບາດນີ້ ນ້ອງນົກກໍຢູ່ເຮືອນພຸ້ນລະເນາະ. ບຸນມີແທ້ໄປຢູ່ນຳແມ່ຕູ້ເພິ່ນ. ໂອ້ ອັນນີ້ຍັງເຫ່ຍຊະນີ້. ຮະ ຍັງໄປເຫ່ຍແນວນີ້ຊະນະ. ໃຫ້ນາຍຊ່າງມາຈັດການໃໝ່ກ່ອນ ບໍ່ໄດ້ລະ. ໂອ້ ຕົ້ນແຫ້ງເນາະ. ໂອ້ຍ ລູກເອີຍ ຄວັນມາເດີ ພວກລູກຢ່າສູ່ໄປໃສເດີ ລູກບັດນີ້ເດີ ພວກລູກບໍ່ຕ້ອງໄປໃສເດີ. ຢູ່ຫໍຢູ່ເຮືອນນຳອີ່ພໍ່ອີ່ແມ່ບາດນີ້ນະ. ໄປກໍຢ່າໄປໄກ ໄປແລ້ວກໍມາ ໄປແລ້ວຄິດຮອດມາເນາະ. ນີ້ ສາພຸ້ນເນາະ ນັ້ນກໍໄດ້ ສາ ແຕ່ງຕົວປົກກະຕິເຫັນບໍ່? ເຫັນ ພຸ້ນນະ ຈັບແວ່ນອີກພີ່ນ້ອງເອີຍ. ດຽວເບົາໃຈເບິ່ງເດີ ພຸ້ນນະ. ວ້າວ ໂອ້ ແຕ່ງກໍແຕ່ງໂພດ ສຳລັບຜູ້ຍິງເນາະ. ມາຄົມສວຍຄົມງາມແທ້ໆ ໂອ້ ພີ່ນ້ອງເອີຍ. ບາດນີ້ລົງ ບາດນີ້ຮອດແລ້ວ. ເຮີ້ຍ ແມ່ທອມມີ ມາເອົາຫຼານເດ້ ມາເອົາຫຼານແມ່ ມາເອົາຫຼານແມ່. ມາ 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 ພີ່ນ້ອງເອີຍ ໂອ້ ອັນນີ້ສະໝົດນ້ອງ ເບິ່ງລູກ ອີ່ພໍ່ຊິເອົາໝາກໄມ້ ແລ້ວພາກັນເອົາໝາກໄມ້ໄປພ້ອມເດີ ໂອ້ ຍິນດີຕ້ອນຮັບທຸກທ່ານເຂົ້າສູ່ໝູ່ບ້ານພໍ່ຕ້ອງເລື່ອງ ມາລູກ ມານີ້ ມາ ມາເອົາໝາກໄມ້ກ່ອນ ມາອີ່ພໍ່ຊິ ໂດຍ ດີໃຈບໍ່? ສະບາຍດີ ດີໃຈບໍ່? ເອົາ ເຮັດສະໄດ ເຮັດສະໄດ ເຮັດແມ່ນ້ອງເຮັດ ໂດຍ ໂອ້ ດີໃຈລ້ານບໍ່? ດີໃຈບໍ່? ໂດຍ ແນ່ ໄປໃສມາ? ໄປໃສມາລູກນະ? ໄປໃສປາກແມ່ນົກນະ ແມ່ນົກໂຊກ ໝາກໂລ ສະບາຍດີ ໂອ້ ລືມເລີຍ ລືມ ຄິດວ່າໝົດແຕ່ເທົ່ານີ້ ລືມຄິດວ່າເຄີຍຍັງບໍ່ໄດ້ຢູ່ໃນໃຈເທື່ອຕອນນີ້ນະ ໂອ້ ຄິດວ່າມີແຕ່ເທົ່ານີ້ ສະບາຍດີ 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 ແລ້ວເບິ່ງອັນ ອ້າວ ຖົງອັນນີ້ມັນເຫ່ຍຊະນີ້ ມັນເປັນແນວໃດ? ໝາກມ່ວງມັນຖົງໄປໃສ? ໂອ້ ຖົງມັນປິວແລ້ວນີ້ນະ ເນາະ ເອົາລູກຄົນໄປ ເອົາ ໃສ່ກັນເດີລູກເດີ ປົນກັນໄປ ເອົາ ອັນນີ້ກຳມະການກໍເຮັດຂີ້ຕີເຫ່ຍໜ້ອຍໜຶ່ງ ພີ່ນ້ອງເອີຍ ອັນນີ້ສະເອົາເດີ ຜັກສະເອົາ ເອົາ ອັນນີ້ແມ່ນເຄື່ອງເທີ ເອົາ ເຮີ້ຍ ໂອ້ ລືມວ່າມີເຄີຍຢູ່ນີ້ອີກ ວ່າບໍ່ໄດ້ບັນທຶກຢູ່ໃນໃຈເທື່ອເດ້ນີ້ ຄັນເປັນແນວນີ້ນີ້ ບໍ່ ເຄື່ອງນີ້ປະຫັ້ນ ອ້າຍຊິເອົາ ອັນນີ້ເຄື່ອງອ້າຍ ເອົາ ນ້ອງເອົາໝາກໄມ້ ອ້າວ ໄປ ແມ່ນົກຄິດວ່າລູກຊິບໍ່ມາຫາແມ່ນົກຊ້ຳ ໂອ້ ເຫຼືອສາມໜ່ວຍເປັນຂອງກຳມະການ ພີ່ນ້ອງເອີຍ ໄດ້ແລ້ວເນາະ ໄດ້ລະ ນີ້ອ້າຍຄົດໄປ ໂອ້ ພີ່ນ້ອງເອີຍ ໂດຍ ພີ່ນ້ອງເອີຍ ຮອດບ້ານຮອດເຮືອນກັນລະ ຮະ ກໍໜີໄປປ່າໄປໃສບໍ່ຮູ້ເລີຍ ເອົາອີກລະ ມື້ວານນີ້ ເຮີ້ຍ ຂ້ອຍໂທຫາມື້ວານນີ້ ອັນ ເອົາ ໂທຫາຂ້ອຍວ່າ ອັນ ຕອນເຈົ້າອອກໄປ ຕິກຍັງຢູ່ນີ້ບໍ່ນີ້? ຕອນຂ້ອຍອອກໄປກໍຈົນວ່າແລງແລ້ວແຫຼະ ຕິກຍັງຢູ່ນີ້ຢູ່ ແລ້ວແລງມາຫຼາຍແລ້ວ ເອົາ ໂທຫາຂ້ອຍ ຈົນວ່າມືດແລ້ວ ແລ້ວໄດ້ຍິນໂທ ແລ້ວຮັບ ແລ້ວອັນໄດ້ຍິນແຕ່ເຂົາວ່າ ອ້າວ ຍັງບໍ່ປາກນຳເຂົາຊີ້ນະ ສຽງຜູ້ຍິງ ແລ້ວກໍຕັດສາຍ ຂ້ອຍໂທໄປແລ້ວກໍຕັດສາຍ ໂທໄປຕັດສາຍ ຢ້ານແຫຼະ ເຫັນແລ້ວເດ້ ມື້ເຊົ້ານີ້ມາຂ້ອຍກໍຄຸມໂທແລ້ວຕັດສາຍ ໂທຕັດສາຍ ແມ່ນແນວໃຫ້ໂທຢູ່ ໂທຕັດສາຍ ຊ່າງມັນເຖາະ ມັນເຮັດແນວໃດ ເຮົາຫ້າມບໍ່ໄດ້ ຜູ້ໃຫຍ່ແລ້ວ ເຮັດແນວໃດ ເຮົາກໍເຮັດດີທີ່ສຸດແລ້ວເດ້ ຢູ່ກໍຢູ່ ບໍ່ຢູ່ກໍຢ່າ ບໍ່ໄດ້ສົນໃຈ ຢູ່ໄດ້ສ່ຳໃດກໍຢູ່ ພີ່ນ້ອງເອີຍ ເນາະ ສຳຄັນເອົາຈຸເດັກນ້ອຍນີ້ແຫຼະ ໃຫ້ມັນຢູ່ໄດ້ ຮະ? ລົດນະຍັງແຕ່ຄັນນ້ອຍນະ ອ້າວ ລົດນະຍັງແຕ່ຄັນນ້ອຍ ອ້າວ ອັນວັນເກີດກະເອື້ອຍບີຫັ້ນຊື້ລົດໃຫ້ສອງຄັນ ແຕ່ວ່າອັນໂຕໄຟຟ້າແບບຂອງບຸນມີຫັ້ນຄັນໜຶ່ງ ແລ້ວກະໂຕນ້ອຍເຮົາອັນແບບເຮົາຂີ່ອັນຢາກໄປຄັນໜຶ່ງ ແລ້ວຄັນໃຫຍ່ມັນບໍ່ເຫັນແບບນີ້ນະ ອ້າວ ແຕ່ວ່າແມ່ນເອົາໄປບໍ່? ຊັ້ນລະບອກຂ້ອຍແຕ່ວ່າ ບໍ່ນ້ອງວ່າ ນ້ອງໄປເກັບນ້ອງ ນ້ອງຈະມາ ແມ່ນ ເພາະໝາກມ່ວງເລີ່ມລະດູການສຸກ ເຂົາຮູ້ ໝາກມ່ວງກໍໄປກັນໝາກມ່ວງກໍ ເຂົາຮູ້ລະດູການຂອງໝາກມ່ວງເດ້ ໄປກັນໝາກມ່ວງ ນ້ອງຈະມາອ້າຍ ບໍ່ ໂອ້ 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 ເອົາຕາມແຕ່ວ່າພີ່ນ້ອງເອີຍເນາະ ເພາະວ່າມັນ ຄືວ່າແຫຼະ ມັນລະດູການຂອງເຂົາ ລະດູການຂອງເຂົາ ເອົາ ເບິ່ງອັນນີ້ແບ່ງເຂົາເດີ ບໍ່ ອັນນີ້ເອົາຂຶ້ນ ມີກະຮອກບໍ່ ກະຮອກເຂົາເຈົ້າ ອ້າຍຮັກຝາກໃຫ້ ພີ່ນ້ອງເອີຍເນາະ ໂອ້ ຕໍ່ໄປກໍຊິແມ່ນ ຊິຝັງອັນຂີ້ດິນກ່ອນນີ້ ພີ່ນ້ອງເອີຍ ບ່າວບຸນນຳໄດ້ເອົາຂີ້ດິນມາເນາະ ມາຈາກອັນ ແລະ ພີ່ນ້ອງເອີຍ ໜຶ່ງຂີ້ດິນ ຂີ້ດິນ ຂີ້ດິນ ອັນນີ້ໄມ້ ອັນນີ້ອັນຢາ ເດີພີ່ນ້ອງເອີຍ ອັນນີ້ຄືຂີ້ດິນທີ່ວ່າມີ FC ເພິ່ນໄດ້ແນະນຳ ແລະກໍເປັນຫ່ວງເນາະ ໃຫ້ທໍ່ໄວ້ທີ່ຕີນຂັ້ນໄດພີ່ນ້ອງເອີຍເນາະ. ສະນັ້ນບ່າວບຸນນຳຈະເອົາໄປທໍ່ໄວ້ທີ່ຕີນຂັ້ນໄດ ແລ້ວກໍຝັງໝາກຫີນເນາະ ໄວ້ທີ່ໝູ່ບ້ານນີ້ແຫຼະ ໃຫ້ເຂົາເຈົ້າບໍ່ໃຫ້ໄປໃສ່ບາດນີ້. ພາກັນກິນຊະ ກິນນີ້ ຝັງໄວ້ນີ້ກໍໄດ້ນະເນາະ. ອັນນີ້ກໍແມ່ນດິນເຮືອນເຂົາແຫຼະເນາະ ຕອນເຂົານອນເດ້ເນາະ. ມາແລ້ວເຂົາກໍຂຶ້ນຮອດຢູ່ແຄ່ນີ້ແຫຼະ ຕາມຄວາມເຊື່ອເດ້ພີ່ນ້ອງເອີຍເນາະ. ເພາະວ່າບໍ່ເຊື່ອບໍ່ລົບຫຼູ່ພີ່ນ້ອງ ເຮັດທຸກແນວ ເພາະອັນນີ້ມັນຂັ້ນຕອນສຸດທ້າຍແລ້ວເດ້ພີ່ນ້ອງເອີຍເນາະ. ແລ້ວກໍກ້ອນຫີນນີ້ ກ້ອນຫີນນີ້ເປັນກ້ອນຫີນເອົາມາແຕ່ ເບິ່ງ ກ້ອນຫີນເອົາມາແຕ່ນັ້ນເດ້ນີ້ນະ ເອົາມາແຕ່ບ່ອນພວກລູກຢູ່ນ້ຳພື້ນຢູ່. ຕາບໃດທີ່ວ່າໝາກຫີນກ້ອນນີ້ນະ ບໍ່ປົ່ງເປັນຕົ້ນໄມ້ ຫຼືວ່າບໍ່ເປື່ອຍເປັນນ້ຳນີ້ນະ ຂໍໃຫ້ພວກລູກຢ່າສູ່ເຂົ້າປ່າ ພວກລູກຢູ່ນຳອີ່ພໍ່ອີ່ແມ່ເດີ ຢູ່ນີ້ເດີ. ຫູ ຄົນມາບັດນີ້ ໂອ້ ຫາໃຫ້ຫາຢູ່ໂກ. ເບິ່ງພີ່ນ້ອງເອີຍ ເບິ່ງ ຈະເອົາອັນນີ້ໄປນັ້ນກ່ອນ ໄປ ອັນນີ້ເບິ່ງ ອັນຂຸດຂຸມ ຂຸດ ເບິ່ງ ຝັງໄວ້ບ່ອນໃດບ່ອນໜຶ່ງກໍໄດ້ ເພາະມັນ ເຂດນີ້ກໍເປັນອັນດິນດອນເຮົາແລ້ວເບິ່ງ ຊິຝັງໄວ້ໃສວະ ເຂົາເຈົ້າ ເຂົາວ່າຕີນຂັ້ນໄດ ເຂົາວ່ານະ ຕີນຂັ້ນໄດກໍບໍ່ຮູ້ວ່າເຂົາຈະຢູ່ຫຼັງໃດ. ພຸ້ນ ເອີ ໄປເບິ່ງ ເອົາສຽມໄປ ເອົາສຽມໄປ ແນວໃດກໍຕີນຂັ້ນໄດຢູ່ໃສກໍໄດ້ແລ້ວແຫຼະ ຂໍແຕ່ແມ່ນຕີນຂັ້ນໄດມາ ເອົາສຽມມາ. ໂອ້ ຂັ້ນໄດນັ້ນກໍບໍ່ຮູ້ວ່າຊິໄດ້ຢູ່ໃສເນາະ. ຫຼັງນີ້ຈະຢູ່ທາງນີ້ອ້າຍ ຢູ່ທາງນີ້ ຂັ້ນໄດ ເປັນທາງເດີນ ໄປ ແມ່ນຫຼັງອັນເຮືອນຝັ່ງນີ້ນະ. ໂອ້ ສະບາຍດີພໍ່. ໂອ້ ຄືມາແລ້ວ ມາແລ້ວ. ໂອ້ ນີ້ກໍສະອາດຈົບງາມແທ້ນີ້. ໂອ້ ເອີ ມາຢູ່ບ້ານຢູ່ເມືອງ ມາພັດທະນາ. ໂອ້ ເຄີຍນີ້ກໍໄດ້ ບໍ່ແມ່ນຈະເອົາມາມະລຸຍຍຸຍະ ນີ້ເຫັນບໍ່ ອະນາໄມແລ້ວເດນີ້. ມາ ມານຳຈະຝັງໄວ້ຕີນເສົານີ້ກໍໄດ້ແລ້ວພີ່ນ້ອງເອີຍ. ເອົາ ມານີ້ເດີ ຄັນໝາກຫີນກ້ອນນີ້ບໍ່ປົ່ງ ບໍ່ປົ່ງຍອດ ຖ້າໝາກຫີນສາມກ້ອນນີ້ບໍ່ເປື່ອຍເປັນນ້ຳນີ້ ເດັກນ້ອຍຢ່າສູ່ພາກັນໄປໂລະໄປລອງເດີ. ໄປໃສກໍຂຶ້ນຮອດບ້ານຂຶ້ນຮອດເມືອງ ມາຫາບ້ານຫາເມືອງຄືເກົ່າເດີ. ອັນນີ້ຂີ້ດິນຂີ້ດອນນີ້ ມາແຕ່ນ້ຳສິງນ້ຳລອບພຸ້ນແຫຼະນີ້ນະ. ມາຢູ່ນຳກັນລະບັດນີ້ ຢ່າຍ້າຍເດີບັດນີ້ເດີ. ນັ້ນນີ້ພີ່ນ້ອງເອີຍ ເກີດວ່າໄປໆມາໆຫຼາຍ. ໂອ້ ບັດນີ້ຄັນ ຮະ ໄດ້ມາລະ ເອີ ໄດ້ມາແລ້ວ ໄດ້ຢູ່ໃສລະ? ໂອ້ ຢູ່ນ້ຳພື້ນພຸ້ນນະພໍ່ ຂຸດນ້ຳພື້ນພຸ້ນນະ. ໂອ້ ເພື່ອຄວາມດີໃຈ ພີ່ນ້ອງເອີຍ ດີໃຈລະ. ສາທຸເດີ ມາແກ້ກົນລະບັດນີ້. ຖ້າວ່າໝາກຫີນນີ້ບໍ່ເປື່ອຍເປັນນ້ຳ ໝາກຫີນນີ້ບໍ່ອອກຍອດເປັນຕົ້ນໄມ້ ກໍຖືວ່າຢ່າສູ່ໃຫ້ເດັກນ້ອຍເຈົ້ານີ້ເຂົ້າປ່າເນາະ ໃຫ້ເຂົາເຈົ້າຕິດໝົກໝຸ່ນຢູ່ກັບທີ່ນີ້. ຂໍໃຫ້ເຂົາຢູ່ກັບບ້ານກັບເຮືອນ ກັບພໍ່ກັບແມ່ບັດນີ້ເນາະ ຢູ່ກັບປູ່ກັບຍ່າເຂົາ. ເອົາ ຖືວ່າແນວນັ້ນລະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ຖືວ່າທ້າຍສຸດນີ້ຂອບບຸນຂອບຄຸນທາງທ່ານແມ່ດາວອນ ສີຫາລາດເນາະ ທີ່ຊ່ວຍເຫຼືອຈຳນວນ 1 ລ້ານກີບ ແລະກໍມີການເດີນທາງພີ່ນ້ອງ ມີທ່ານໜຶ່ງເນາະ ເພິ່ນກໍໄດ້ສົ່ງມາອີກ ໃຫ້ທາງແມ່ດາວອນ ສີຫາລາດເຮົາເປັນສະພານບຸນໃຫ້ບ່າວບຸນນຳ 100 ຫຼຽນພີ່ນ້ອງ. FC ມາແຕ່ສະຫະລັດອາເມລິກາ ເພິ່ນແບ່ງໃຫ້ສາວລີ 50 ຫຼຽນ ເພື່ອໃນການຊື້ເຄື່ອງໃຫ້ເດັກ ແລ້ວກໍ 50 ຫຼຽນໃຫ້ບ່າວບຸນນຳພີ່ນ້ອງເອີຍເນາະ. ຂອບບຸນຂອບຄຸນ ເພິ່ນບໍ່ປະສົງອອກນາມພີ່ນ້ອງເອີຍເນາະ ແຕ່ວ່າເງິນນັ້ນກໍມາຮອດມາເຖິງແລ້ວ. ຂອບບຸນຂອບຄຸນນຳຫຼາຍໆເນາະ ຂໍໃຫ້ທຸກທ່ານຢູ່ດີມີແຮງເດີ. ແມ່ດາວອນກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ ຄວາມເຈັບຢ່າສູ່ໄດ້ ຄວາມໄຂ້ສູ່ໄດ້ມີ ການງານການເງິນອັນໃດກໍຂໍໃຫ້ດີຍິ່ງຂຶ້ນ ແລະກໍຂໍໃຫ້ຜູ້ທີ່ເພິ່ນຊ່ວຍຢູ່ສະຫະລັດອາເມລິກາ ແຕ່ເພິ່ນບໍ່ປະສົງອອກນາມ ເພິ່ນຊ່ວຍ 100 ຫຼຽນ ກໍຂໍໃຫ້ໄດ້ກັບຄືນມາເປັນ 1,000 ລ້ານຫຼຽນພຸ້ນເດີ. ສາທຸ ສາທຸເນາະ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.